ເປັນຈັ່ງໃດບາດນີ້ ລຸກກະຍາກ ນັ່ງກະຍາກບາດນີ້. ລຸກໄດ້ບໍ່ ລົມເດີ. ເຮີດ ເຮີດ ເຮີດ. ໂອ້ ເຈົ້າເປັນລ່ອຍຊະບໍ່? ເອົາ ເປັນລ່ອຍເຈົ້າໃດ ຈັ່ງໃດຄືຫາບນ້ຳໄດ້ຊັ້ນ? ຂ້ອຍບໍ່ໄດ້ຫາບ ຂ້ອຍອາບນ້ຳໃຫ້ລູກ. ເອົາ ສະບາຍດີເດີຊັ້ນເດີເນາະ. ໃສຖຽງເຈົ້າຢູ່ໃສນະ? ຖຽງຢູ່ນີ້. ມັນ ເພິ່ນແຮງຫຼົ່ນ. ແຮງຫົດແຮງຫຼົ່ນ. ໂດຍ ນ້ອງບາມືຄົນ. ບໍ່ ອັນຕັ້ງຍາມນີ້ ອັນນີ້ນະ ໝາກພິກອັນນີ້. ເປັນຈັ່ງໃດບາດນີ້ ລຸກກະຍາກ ນັ່ງກະຍາກບາດນີ້. ລຸກໄດ້ບໍ່ ລົມເດີ. ເຮີດ ເຮີດ ເຮີດ. ໂອ້ ເຈົ້າເປັນລ່ອຍຊະບໍ່? ເອົາ ເປັນລ່ອຍເຈົ້າໃດ ຈັ່ງໃດຄືຫາບນ້ຳໄດ້ຊັ້ນ? ຂ້ອຍບໍ່ໄດ້ຫາບ ຂ້ອຍອາບນ້ຳໃຫ້ລູກ. ເອົາ ສະບາຍດີເດີຊັ້ນເດີເນາະ. ໃສຖຽງເຈົ້າຢູ່ໃສນະ? ຖຽງຢູ່ນີ້. ເນາະ ມາຫາບນ້ຳ. ອັນນີ້ລູກເຈົ້າບໍ່ນີ້? ໂດຍ. ຈັກປີນີ້? ປີປາຍ. ປີປາຍ. ຢູ່ທີ່ ຖ້າໜ້ອຍໜຶ່ງ ເອົາຂະໜົມໃຫ້ນ້ອງເພິ່ນກ່ອນເນາະ. ຊື່ຈັ່ງໃດນ້ອຍໆນີ້? ຊື່ເຢັນ. ຊື່ເຢັນ. ເອົາແລ້ວເນາະ ຢູ່ລົມເຢັນ. ຜູ້ຍິງຊ່ຳໄດ໋ເນາະ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ໂດຍ ເບິ່ງ ເບິ່ງ ເບິ່ງຊັ້ນ ເອົາຂະໜົມໃຫ້ນ້ອງເພິ່ນກ່ອນ. ພີ່ນ້ອງເນາະ ມາອາບນ້ຳໃຫ້ລູກ ເປັນລ່ອຍພີ່ນ້ອງເນາະ ລາວເປັນເປ້ຍ. ບໍ່ແມ່ນວ່າເປັນເປ້ຍພີ່ນ້ອງ ວ່າຂໍອະນຸຍາດນຳ ແບບເປັນໂລກກ້າມຂາອ່ອນແຮງເນາະ ກ້າມເນື້ອອ່ອນແຮງ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ບໍ່ວ່າ FC ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳພີ່ນ້ອງເອີຍ ມາພົບມາເຈີເນາະ ກັບທາງຊ່ອງຂອງພໍ່ນ້ອງມິນນີ້ Channel ຄືເກົ່າພີ່ນ້ອງເນາະ. ເບິ່ງ ຈະເອົາຂະໜົມໃຫ້ນ້ອງເພິ່ນກ່ອນເນາະ. ຊື້ຂະໜົມ ປັນກັນຄົນລະຫໍ່ພີ່ນ້ອງເນາະ ກັບນ້ອງກິກ ຊື້ຕິດລົດມາ. ປຶບ ນ້ອງກິກກະຊິຫົດໝາກພິກເພິ່ນວ່າເນາະ. ຫົດໝາກພິກ ໂອ້ ໄປແລ້ວທາງນັ້ນເນາະ. ອ່ະ ເນາະ. ລູກຜົວໄປໃສ ໄປຫາເງິນບໍ່? ໂດຍ ໂດຍ ໄປຍ່າງເບິ່ງຊະ. ເນາະ ຍ່າງ ຍ່າງ ອີ່ຫຼ້າ ເອິບ. ດຳໄຮ່ດຳນາກໍສະດວກຢູ່ບໍ່ນີ້? ຂ້ອຍຫາກໍເປັນ. ຫາເປັນນີ້? ຂ້ອຍເປັນໄຂ້. ເປັນໄຂ້ແລ້ວເປັນລ່ອຍເລີຍ. ໄປກວດເພິ່ນວ່າເປັນໂລກຫຍັງ? ຂ້ອຍໄປ ເພິ່ນກໍສັກຢາໃຫ້ ຂ້ອຍໄປໃນຄລີນິກ. ສັກຢາເປັນລ່ອຍ. ອ້າວ ເນາະ ສັກຢາເປັນລ່ອຍບາດນີ້ພີ່ນ້ອງເອີຍ. ເປັນລ່ອຍກ່ອນນີ້ ກ່ອນ ກ່ອນ ໂອ້ ເປັນລ່ອຍກ່ອນຊິເປັນໄຂ້. ເປັນໄຂ້ແລ້ວຂ້ອຍກໍເປັນລ່ອຍ ແລ້ວຂ້ອຍກໍໄປຄລີນິກ. ອໍ ເປັນໄຂ້ເປັນລ່ອຍຈັ່ງໄປຄລີນິກ. ພັງເບິ່ງເຊົາໄຂ້ບາດນີ້ເນາະ. ເຊົາແລ້ວໄຂ້ນະ? ເຊົາແລ້ວເຕີບແລ້ວເດ້. ເຊົາແລ້ວ ບັດຂາມັນຍັງອ່ອນຢູ່ບາດນີ້. ຍັງອ່ອນ ຍັງ ໂອ້ ເນາະ ເຈົ້າຊື່ຫຍັງເກາະ? ຊື່ຮວນ. ສາວຮວນ. ໂດຍ. ໂອ້ ນາຢູ່ນີ້ເນາະ. ຂ້ອຍມານຳຜົວເດ້. ໂອ້ ເຈົ້າມານຳຜົວ. ເຈົ້າຄົນບ້ານໃດຊະ? ບ້ານນາແພກນີ້ແຫຼະ. ສາວຮວນພີ່ນ້ອງເນາະ ເປັນ ບໍ່ ຂໍອະນຸຍາດນຳ ກ້າມເນື້ອອ່ອນແຮງນະບາດນີ້ເນາະ. ໂດຍ. ຍັງບໍ່ມີແຮງຍ່າງ ກ້າມເນື້ອອ່ອນແຮງແລ້ວ. ເຮັດນາເຮັດຫຍັງປົກກະຕິເນາະ ປີແຕ່ເກົ່າເນາະ. ປົກກະຕິ. ຫາງເປັນນີ້ແລ້ວວ່າ ຕະກີ້ຂ້ອຍລະວ່າ ເຈົ້າມາຫາບນ້ຳ ເອົ້າ ຫາບນ້ຳໄດ້ໃດ ຄືວ່າຂາອ່ອນຢູ່ຊັ້ນນະ. ເຈົ້າມາຫາບນ້ຳ ລູກເຂົາມາຫາບເດ້ຫວາ. ລູກເຈົ້າມາຫາບເລີຍ ເຈົ້າກໍມາອາບນ້ຳໃຫ້ລູກຜູ້ຫຼານນີ້ບັດນີ້. ເຈົ້າມີລູກຈັກຄົນເກາະ? ສາມ. ສາມຄົນ. ໂອ້ ຜູ້ຍິງໝົດບໍ່ນີ້? ຜູ້ຊາຍຜູ້ໜຶ່ງເດ້. ໂອ້ ຫຼິ້ນຢູ່ໝາກນີ້ເດ້. ໂອ້ ເດັກນ້ອຍພວກຫັ້ນນະ. ມາຫາບນ້ຳເນາະ. ໄປໆ ສະຕາມສະບາຍຈ້ະເນາະ. ດຽວພຸ້ນແຫຼະ ແຕ່ອັນນີ້ກໍມື້ໜ້າມື້ໃນພີ່ນ້ອງເອີຍ ໄປ ຢ້ຽມໄປຫຼິ້ນນຳເດີ. ໂດຍ. ໄປຍ່າງ ນ້ອງເນາະ ເອີ ໄປຍ່າງ ໄປຊະເນາະ. ເບິ່ງນ້ອງເພິ່ນກໍໄປຫົດໝາກພິກທາງນັ້ນ. ເອີ ໝາກພິກຢູ່ໃສນັ້ນ ແລ້ວວ່າ ໂອ້ຍ ປາຈິປຸ ໂອ້ ຮະ ໂອ້ ປ່າຝຣັ່ງ ໂອ້ ປ່າຫຍ້າຂຽວ. ເອີ ພຸ້ນພີ່ນ້ອງເນາະ ກະດຽວວ່າສວນໃຫຍ່ໆນີ້ນະ ປາໂທ້ ເພື່ອຊິທົ່ວເນາະ. ເອີ ຫົດອັນລະຄຸລະໃດນັ້ນເນາະ. ຍ່າງມາ ຍ່າງມາ ຈູງເອົາແມ່ ຈູງເອົາແມ່ ຈູງແມ່ດູ ຈູງແມ່ດູ. ເອີດ ຈູງແມ່ເປັນບໍ່ນໍບາດນີ້? ເອີ ໃຫຍ່ໄວໆລະ. ເອີ ລູກອາຍຸ 1 ຂວບ ຈູງແມ່. ເຈົ້າຈັກປີເກາະ? ຂ້ອຍ 25. ເອີ ແມ່ 25 ປີ ເປັນໄຂ້ ແລ້ວກະເປັນກ້າມຂາອ່ອນແຮງ ກໍຍ່າງຍາກພີ່ນ້ອງເນາະ. ມັນບັດຢາກລອຍກໍລອຍວືບລົງແລ້ວບໍ່? ເອີ ລົ້ມເລີຍລະ. ເຄີຍເປັນບໍ່? ບໍ່ເຄີຍ. ເອີ ບໍ່ເຄີຍ ຫາງເປັນເທື່ອນີ້ເທື່ອດຽວ. ໂດຍ ໂອ້ ພີ່ນ້ອງເນາະ ເວົ້າຂໍອະນຸຍາດນຳພໍ່ບ່າວຕ້ານັ້ນ ເຄີຍເປັນ ແຕ່ບັດຊ່ວງມັນຊິໜາວບໍ່ ຫຼືວ່າຝົນຊິຕົກບໍ່ ລອຍໂລດໄດ໋ ລາວກໍໄດ້ ລຸກບໍ່ໄດ້ເລີຍ. ເອີ ພຸ້ນແຫຼະ ຜ່ານມື້ສອງມື້ໄປພຸ້ນແຫຼະ ລາວກໍໄດ້ ພຸ້ນ ເມືອແລ້ວຫັ້ນ ໄປໆ ຍ່າງໜ້ອຍລູກລົ້ມ. ເອີ ຖ້າແມ່ແດ່ ຖ້າແມ່ແດ່. ທິດນີ້ແຫຼະ. ເອີ ທິດນີ້ໄຄແນ່ແມ່ນບໍ່? ທິດນີ້ໄຄແນ່ ຂ້ອຍລຸກໄດ້. ເອີ ເອົາໆ ສູ້ໆ ເລັກນ້ອຍກໍເຊົາ. ພີ່ນ້ອງເນາະ ເອີ ເພິ່ນກໍຄ່ອຍໄປນະ ເພາະວ່າເຮົາເປັນໄຂ້ເດ້ພີ່ນ້ອງເນາະ. ພໍເຮົາເປັນໄຂ້ປຶບແລ້ວ ກ້າມແຂນກ້າມຂາເຮົາມັນກໍຊຸດໂຕລົງເນາະ ອ່ອນແຮງພີ່ນ້ອງເອີຍ. ອໍ ສວນນີ້ເພິ່ນປູກມະເຂືອໄດ໋ ສວນນີ້ພີ່ນ້ອງເນາະ ດຸໄດ໋ ທາງນ້ອງກິກເພິ່ນນີ້. ເພິ່ນກະຢາກເຂົ້າຮ່ຳເຂົ້າຮຽນຢູ່ພີ່ນ້ອງເອີຍເນາະ ແຕ່ວ່າ ອັນນ່າ ນ້ອງເພິ່ນບັດຄາເອົາຫຼານເນາະ ເອີຍ ບໍ່ໄດ້ໄປຮ່ຳໄປຮຽນ. ໂອ້ ຈະເປັນໝາກແລ້ວເນາະນ້ອງອັນນີ້. ເອີ ເອີ ໂອ້ ມັນຍາມນີ້ເຮີ້ຍເນາະ ບໍ່ແມ່ນຍາມຝົນ. ເອີ ແຕ່ກີ້ແຮງກະເຕັກໄປຫາບນ້ຳໜອງພຸ້ນເນາະ. ໂດຍ ແຕ່ກ່ອນເຮົາໄປ ເອີ ຖັງດຽວ ຫາບໜຶ່ງພໍບໍ່ນີ້? ພໍ. ຊັ້ນແລ້ວມັນຈັ່ງ ມັນລົ້ນນະ ມັນກິນນ້ຳບໍ່ອີ່ມ. ບໍ່ ບາງທີນ້ອງກໍຫົດ ບາງທີສາມສີ່ຫ້າຄົນ. ເອີ ມັນ ເພິ່ນແຮງລົ້ນ. ເອີ ແຮງຫົດແຮງລົ້ນ. ໂດຍ ນ້ອງບາມືຄົນ. ບໍ່ ອັນຕັ້ງຍາມນີ້ ອັນນີ້ນະ ໝາກພິກອັນນີ້ນະ. ໂດຍ ເບິ່ງ ພີ່ນ້ອງເນາະ ມີຄົນໂທມາ ພີ່ນ້ອງເອີຍ. ເນາະ ກີ້ນີ້ເອື້ອຍໂທມາ ພີ່ນ້ອງເອີຍ ກີບຊື້ບາດເທົ່າໃດວ່າຊັ້ນເນາະ. ເລດກີບຊື້ບາດມື້ນີ້ ບ່າວຕ້າຖາມນັ້ນ 693,000 ພີ່ນ້ອງເນາະ ກີບຊື້ບາດ. ອັນນີ້ເດ້ ບໍ່ໄດ້ຫົດໄປຊັ້ນເນາະ. ເອີ ແຕ່ກີ້ນະ ນ້ອງເພິ່ນໄປຫາບເອົານ້ຳຢູ່ພຸ້ນ ພີ່ນ້ອງເນາະ ຢູ່ພຸ້ນ ຢູ່ໜອງພຸ້ນ ເຫັນໃນຄລິບບ່າວແສນບໍ່ຕອນນະ ຖ້າຈຳບໍ່ຜິດ. ອ່ະ ຂະໜົມນີ້ນ້ອງ ເອີ ເນາະ ຊື້ຕິດລົດມາສອງຖົງ ພີ່ນ້ອງ ໄປປັນເຂົາເລີຍ. ຂອບໃຈຫຼາຍໆ. ໂດຍ ໂດຍ ສຸຂະພາບເຈົ້າແຂງແຮງ ໂດຍ ຄວາມໄຂ້ບໍ່ໃຫ້ມີເດີ. ໂດຍ ຂໍໃຫ້ເຈົ້າລ່ຳເຈົ້າລວຍ. ໂອ້ ເນາະ ນ້ອງເພິ່ນນີ້ໃຫ້ພອນດີຄູ່ເທື່ອ ພີ່ນ້ອງເອີຍ. ເອີ ຊິລຸ້ນລາວຄາວດຽວກັບນ້ອງບ່າວຕ້າແຫຼະ ພີ່ນ້ອງ ແຕ່ວ່ານ້ອງເພິ່ນບໍ່ຈື່ອາຍຸ. ເຈົ້າບໍ່ຈື່ຊັ້ນບໍ່ ເຈົ້າເວົ້າ ຈັກປີກໍ 14 ບໍ່ ເຈົ້າເວົ້າ ບໍ່ຈື່. ເອີ ແຕ່ນ້ອງເພິ່ນຄົນໂຕໃຫຍ່ຊິບໍ່ຕ້າວະ ບໍ່ແມ່ນໄຖນາກໍໄດ້ບໍ່ຈັກນີ້. ອ່ານ ໂອ້ ສະໄຕລ໌ດຽວກັນເລີຍຊັ້ນ. ໂດຍ ນ້ອງກະໄຖ. ໂອ້ ນ້ອງບ່າວນີ້ບໍ່ແມ່ນວ່າຍ້ອງເດ້ ຄາດໄຮ່ໄຖນາໄດ້ເບິດເດ້ເພິ່ນຫາ. ນ້ອງກໍເປັນຄືກັນ. ເອີ ເອີ ເກັ່ງເນາະ ສາວນ້ອຍສູ້ຊີວິດ ພີ່ນ້ອງເອີຍ ເຮັດໄດ້ທຸກຢ່າງ. ພໍ່ພາເຮັດຫຍັງກໍເຮັດ ເພິ່ນກໍໄດ້. ໂດຍ ນ້ອງກໍຮຽນນຳເພິ່ນ. ເອີ ໂອ້ຍ ບໍ່ໄດ້ເດ້ເນາະ ເຮົາຢູ່ໄຮ່ຢູ່ນາ ພີ່ນ້ອງເອີຍ. ໂດຍ ພໍ່ພາໄຖ ໄຖ ເອົາຄາດເອົາໄຖໃສ່ແລ້ວກໍຍ່ອງເລີຍອະ. ບາງທີນ້ອງກໍຈົກໄຮ່ຂອງ ເອີ ເອີ ສູ້ໄປແລ້ວ ເຮັດໄດ້ຊັ້ນ. ໂດຍ. ສ່ວນຊິເຂົ້າບ້ານກະເຮືອນກະບໍ່ມີ ນ້ອງລາວວ່າເນາະ. ໂດຍ. ກະເລີຍຢູ່ນີ້ແຫຼະ. ທຳລົດໄຖ ລົດຂອງເຈົ້າຫຼືບໍ່? ລົດໄຖຕົວນີ້ຂອງອ້າຍ ຕົວນີ້ຂອງເອື້ອຍ. ພໍແລ້ວກະມາອາໄສເພິ່ນຢູ່ ເຮັດເອົາເຂົ້າຊື່ເນາະ. ໂດຍ. ແລ້ວກະປັນກັນແມ່ນບໍ່? ໂດຍ. ເຂົ້າປັນກັນ ພີ່ນ້ອງເອີຍເນາະ ໄດ້ເທົ່າໃດກະຈະວ່າກັນ. ລາວກະວ່າໄດ້ຢູ່ ລາວບໍ່ຫຼາຍ ລາວ ຫາກລັງ 3 ໂມງ 24 ພີ່ນ້ອງເອີຍ ປະມານ 3 ໂມງເຄິ່ງນະ ນ້ອງອັນຊຸມເພິ່ນເລີກຮຽນເນາະ. ໂດຍ. ປະມານ 3 ໂມງເຄິ່ງ. ເອົາ ຖ້າຈັກໜ່ອຍພີ່ນ້ອງເນາະ ຖ້າຈັກໜ່ອຍ ຖ້າຈັກໜ່ອຍ. ບາງທີກະເພິ່ນຫຼິ້ນ. ຮະ? ບາງທີກະເພິ່ນຫຼິ້ນນຳໝູ່ກ່ອນ. ເອົ້າ ທີ່ກະຫຼິ້ນກ່ອນ ເພາະວ່າ. ໂດຍ. ຄືວ່າແຫຼະ ເພິ່ນກະບໍ່ຮູ້ກັນວ່າຊິມີໃຜມາຫາເນາະ. ຈະມີຜູ້ນັ້ນ. ເພິ່ນມາ. ຮະ? ໃສນັ້ນບໍ່? ແມ່ນເພິ່ນບໍ່? ໃສ ເບິ່ງດູ. ມັນຈະພູດ ຕາຝາດຈັກ ຫຍຸ້ມນ້ຳຫຼາຍ. ບໍ່ ນ້ອງເຫັນ. ບ່າວວຽດ ເຈົ້າເຫັນຄົນບໍ່ມື້ກີ້ນີ້? ແລ້ວນ້ອງກິກເພິ່ນວ່າເຫັນຄົນຍ່າງລິບໆ ວ່າຊັ້ນ. ເສື້ອສີຟ້າ. ແມ່ນບໍ່? ເດ້ ມາແລ້ວຊັ້ນ. ເດ້. ແມ່ນບໍ່? ຍ່າງມາແລ້ວ. ມັນໄກຕານ້ອງ. ໂອ້ ຕາດີຂະໜາດເນາະ. ໂອ້ ພີ່ນ້ອງເອີຍ ເຊິ່ງນັ້ນພີ່ນ້ອງເນາະ ນັ້ນໆໆ ແມ່ນບໍ່? ມາເດີ ມາເດີ ມາເດີ. ຍ່າງແລ້ວ ຍ່າງແລ້ວ ຍ່າງໄວແລ້ວພຸ້ນ ຍ່າງແລ້ວ ເປັດເດ້ງໆ ມາແລ້ວ. ບາງທີກະນ້ອງໂລກກັບນ້ອງເມົາ. ພີ່ໄດ້ສາສອງຄົນມື້ນີ້ເດ້. ບໍ່ແມ່ນບໍ່? ຫຼານນ້ອງ. ໂອ້ ຫຼານເຈົ້າເນາະ. ໂດຍ. ນ້ອງຊ້າງນະ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ ແມ່ນບໍ່ ນ້ອງຊ້າງກັບນ້ອງແລງບໍ່? ບໍ່ແມ່ນ ນ້ອງໂລກັບນ້ອງແລງເດ້. ນ້ອງໂລບໍ່? ນ້ອງກະບໍ່ຮູ້ກັນ. ໂອ້ຍເນາະ ບ່າວຕ້າກະບໍ່ຈັກຄືກັນພີ່ນ້ອງເອີຍ. ຮະ ບໍ່ເປັນຫຍັງດອກພີ່ນ້ອງເນາະ. ພໍ້ຜູ້ໜຶ່ງກະໄຄດອກບາດນີ້. ກໍພໍ້ຜູ້ໜຶ່ງກໍພໍ້ໝົດເລີຍ. ພໍ້ຜູ້ໜຶ່ງພໍ້ໝົດເລີຍ. ໂດຍ. ເພິ່ນມັກໄປນຳກັນເນາະ. ໂດຍ. ເອົາ ສ່ວນຄວາມຝັນເພິ່ນນີ້ ບໍ່ຕ້ອງການອີ່ຫຍັງຫຼາຍພີ່ນ້ອງເນາະ ໄດ້ກອງກໍພໍວ່າຊັ້ນ ໄດ້ກອງກັບແຊັງ. ໂດຍ. ສ່ວນລົດຖີບລົດຫຍັງກໍຢາກໄດ້ຢູ່ພີ່ນ້ອງເນາະ ເພິ່ນວ່າ ແຕ່ວ່າ ໂດຍ ກອງກັບແຊັງນີ້ຄືເພິ່ນກໍຢາກໄດ້ເພື່ອຄວາມມ່ວນຊື່ນເນາະ ພໍໄດ້ມາຕີ. ໂດຍ. ມາເຄາະ ຊິໄດ້ຮ້ອງລຳທຳເພງໃຫ້ກັບແມ່ໝໍລຳຊະເນາະ ຊື່ເພິ່ນເນາະ ແມ່ໝໍລຳ. ຊື່ເພິ່ນແທ້ໆນະ ຊື່ແມ່ພາ. ແມ່ພາບໍ່? ໂດຍ. ມື້ນັ້ນນ້ອງກໍເອົາຂວດຕົວນີ້ມາຕົບ. ແມ່ພາພີ່ນ້ອງເນາະ. ໄປຊະເນາະ ດຽວພຸ້ນລະພີ່ນ້ອງເອີຍ ໄປຫາທາງນ້ອງໆເພິ່ນ. ນີ້ນ້ອງແລງ. ນ້ອງແລງແມ່ນບໍ່? ແມ່ນແລ້ວ. ໄປຊະເນາະ. ມາແລ້ວພີ່ນ້ອງເອີຍ. ໂດຍ. ນ້ອງແລງ ນ້ອງຊ້າງ. ມາແລ້ວ. ເອົາ ເຈົ້າກໍຫົດໝາກພິກໝາກແຕງຖ້າເນາະ. ຫົດແລ້ວນ້ອງກໍໜຶ້ງເຂົ້າ. ໜຶ້ງເຂົ້າຕໍ່. ຄືວຽກແຕ່ລະມື້ນີ້ ຫົດໝາກແຕງ ຫົດໝາກພິກເພິ່ນ ແລ້ວກໍໜຶ້ງເຂົ້າ ແລ້ວກໍເກືອເປັດເກືອໄກ່. ໂດຍ. ຈຳພໍນ້ອງເພິ່ນຈັ່ງໄປໂຮງຮ່ຳໂຮງຮຽນບໍ່ໄດ້. ນ້ອງອ້າຍຄືກັນນັ້ນແຫຼະ ໃຫ້ອອກໂຮງຮຽນຍ້ອນບໍ່ມີຜູ້ຢູ່ເຮັດວຽກນຳພໍ່ນຳແມ່ພີ່ນ້ອງເນາະ. ໂດຍ. ກໍເລີຍອອກ ພີ່ນ້ອງເອີຍ. ເອົາ ຢ່າແຫຼະຊະ ໄປເນາະນ້ອງ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍເນາະ. ນ້ອງເພິ່ນກໍອອກຮຽນແລ້ວວ່າຊັ້ນເນາະ. ໃສນ້ອງຊ້າງກັບນ້ອງແລງມາແລ້ວບໍ່? ເອົ້າ ນ້ອງຊ້າງເດ້ຊັ້ນ. ນ້ອງຊ້າງ ນ້ອງຊ້າງ ນ້ອງແລງ ນ້ອງຊ້າງມາແລ້ວ ນ້ອງຊ້າງນະ. ໃຜຊື່ນ້ອງຊ້າງ? ຮະ? ຄົນໃດນ້ອງຊ້າງ? ຄົນໃດ? ເອົາ ບໍ່ແມ່ນເຈົ້າບໍ່ຊື່ນ້ອງຊ້າງ? ໂອ້ ເພິ່ນມາແລ້ວນ້ອງຊ້າງ. ເພິ່ນມາແລ້ວ ແຕ່ເພິ່ນຢູ່ຖຽງພຸ້ນ. ເຈົ້າຊື່ຫຍັງຊະ? ຊື່ແພງ. ພາກັນຍ່າງເອົາເນາະ. ໂອ້ຍ ດຸອີ່ຫຼີຫຼ້າເອີຍ ເປັນຄົນຮູ້ຜູ້ດີ. ໄປຊະພີ່ນ້ອງເນາະ ເຮົາກໍຊິໄປຫາຜູ້ເພິ່ນມາກ່ອນ ຜູ້ບໍ່ທັນມາກໍໂຈະໄວ້ກ່ອນເນາະ. ໂອເຄພີ່ນ້ອງ ຂອບມຸກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເນາະພີ່ນ້ອງເນາະ. ເອົ້າ ທ້າຍຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ບາຍບາຍ.